ກອງເລຂາຄະນະກຳມະການຕ້ານການຄ້າມະນຸດລະດັບຊາດ ຈັດກອງປະຊຸມປຶກສາຫາລືກ່ຽວກັບການບໍລິຫານກໍລະນີຄຸ້ມຄອງ ແລະ ການຊ່ວຍເຫຼືອຜູ້ຖືກເຄາະຮ້າຍຈາກການຄ້າມະນຸດ ຄັ້ງທີ 4 ລະຫວ່າງລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລັດຖະບານແຫ່ງລາຊະອານາຈັກໄທ. ກອງປະຊຸມຈັດຂຶ້ນໃນລະຫວ່າງວັນທີ 11 ຫາ 12 ມີນາ 2025 ທີ່ນະຄອນຫຼວງວຽງຈັນ. ຝ່າຍລາວນຳໂດຍ ພົນຈັດຕະວາ ກອງສະຫວັດ ບຸນລ້ຽງ ຮອງຫົວໜ້າກົມໃຫຍ່ຕຳຫຼວດ, ຫົວໜ້າກອງເລຂາຄະນະກຳມະການຕ້ານການຄ້າມະນຸດລະດັບຊາດ. ຝ່າຍໄທນຳໂດຍ ທ່ານນາງ ຈະຕຸພອນ ໂລຈະນະພານິດ ຮອງປະຫຼັດກະຊວງການພັດທະນາສັງຄົມ ແລະ ຄວາມໝັ້ນຄົງຂອງມະນຸດ ພ້ອມດ້ວຍຄະນະຜູ້ແທນທັງສອງຝ່າຍເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ແມ່ນເພື່ອເປັນການແລກປ່ຽນຂໍ້ມູນຂ່າວສານ ວຽກງານຕ້ານການຄ້າມະນຸດ ໃນການປົກປ້ອງ ແລະ ຊ່ວຍເຫຼືອຜູ້ຖືກເຄາະຮ້າຍ, ການຮັບສົ່ງ, ການຕິດຕາມຫຼັງການສົ່ງຜູ້ຖືກເຄາະຮ້າຍກັບຄືນສູ່ຄອບຄົວ ແລະ ສັງຄົມ, ລວມທັງການຕິດຕາມການດຳເນີນຄະດີຄ້າມະນຸດຂອງທັງສອງປະເທດ, ທັງເປັນການປົກປ້ອງຜູ້ຖືກເຄາະຮ້າຍຈາກການຄ້າມະນຸດ ໂດຍໃຫ້ສອດຄ່ອງກັບນະໂຍບາຍແຫ່ງຊາດຂອງຕົນ ໃນການຮ່ວມມືກັນພາຍໃຕ້ກົດໝາຍ ແລະ ຂະບວນການຍຸຕິທຳໃຫ້ແກ່ຜູ້ຖືກເຄາະຮ້າຍ, ພ້ອມຮັບປະກັນການຮ່ວມມືກັນລະຫວ່າງສອງປະເທດ, ການນຳໃຊ້ມາດຕະການຊ່ວຍເຫຼືອດ້ານກົດໝາຍຢ່າງກວ້າງຂວາງ ເພື່ອສະກັດກັ້ນ, ປາບປາມການຄ້າມະນຸດ, ການສົ່ງຕົວຜູ້ຖືກເຄາະຮ້າຍຈາກການຄ້າມະນຸດກັບຄືນປະເທດ ແລະ ພູມລຳເນົາໃຫ້ທັນເວລາ ແລະ ຕ້ອງຄຳນຶງເຖິງຄວາມປອດໄພ ແລະ ກຽດສັກສີຂອງຜູ້ຖືກເຄາະຮ້າຍ. ພ້ອມນັ້ນ, ກອງປະຊຸມຄັ້ງນີ້ຍັງໄດ້ລາຍງານຜົນການຈັດຕັ້ງປະຕິບັດຕໍ່ບົດບັນທຶກກອງປະຊຸມຄັ້ງທີ່ຜ່ານມາ ໃນການຮ່ວມມືກັນປົກປ້ອງ, ຊ່ວຍເຫຼືອ ແລະ ສົ່ງຜູ້ຖືກເຄາະຮ້າຍກັບຄືນປະເທດ, ໄດ້ລາຍງານຜົນການຕິດຕາມ ແລະ ການສົ່ງມອບເງິນຄ່າຕອບແທນໃນການດຳເນີນຄະດີອາຍາຂອງກົມຄຸ້ມຄອງສິດ ແລະ ເສລີພາບຂອງຜູ້ຖືກເຄາະຮ້າຍ. ນອກນັ້ນ, ຍັງໄດ້ທົບທວນແຜນປະຕິບັດງານ ອີງຕາມບົດບັນທຶກຄວາມເຂົ້າໃຈລະຫວ່າງລັດຖະບານລາວ ແລະ ລັດຖະບານໄທ ວ່າດ້ວຍການຮ່ວມມືຕ້ານການຄ້າມະນຸດ ໄລຍະປີ 2023 ຫາ 2025 ແລະ ປຶກສາຫາລືການພັດທະນາແຜນປະຕິບັດງານ POA ໄລຍະ 2026 ຫາ 2028.